ເອົາລະທຸກຄົນ ຮູ້ຜົນເປັນທີ່ລຽບຮ້ອຍສຳລັບການປະກວດນາງສັງຂານແຂວງຫຼວງພະບາງປີ 2026 ກໍຄືນ້ອງລິຕ້າ ແສງສະຫວັດ ຜູ້ເຂົ້າປະກວດໝາຍເລກ 4 ເດີທຸກຄົນເດີ. ແອດມິນກໍຂໍສະແດງຄວາມຍິນດີກັບນ້ອງລິຕ້າຫຼາຍໆເດີ. ໂພດໂພວ່າກຳມະການເນາະ ເລືອກໄດ້ຜູ້ຈົບຜູ້ງາມອີ່ຫຼີ. ຖືວ່ານາງສັງຂານແຂວງຫຼວງພະບາງປີ 2026 ປີນີ້ງົດງາມແບບບໍ່ມີທີ່ຕິອີ່ຫຼີເນາະທຸກຄົນ. ທຸກຄົນຄິດຄືກັນກັບແອດມິນຢູ່ບໍ່ທຸກຄົນ? ເຊິ່ງນາງສັງຂານປີນີ້ນີ້ເປັນຄົນຢູ່ບ້ານທາດຫຼວງ ນະຄອນຫຼວງພະບາງເດີທຸກຄົນເດີ. ປະເພນີການປະກວດນາງສັງຂານຂອງແຂວງຫຼວງພະບາງນີ້ ເພິ່ນໄດ້ຈັດຂຶ້ນທຸກໆປີເດີທຸກຄົນ. ຖືວ່າເປັນໄຮໄລສຳຄັນ ແລະກໍມີສະເໜ່ທີ່ສຸດໃນຊ່ວງເທດສະການສົງການຂອງແຂວງຫຼວງພະບາງ. ຖືວ່າເປັນເອກະລັກສະເພາະຕົວຂອງແຂວງຫຼວງພະບາງເລີຍກໍວ່າໄດ້ທຸກຄົນ. ທີ່ໄປທີ່ມາຂອງການປະກວດນາງສັງຂານນີ້ກໍເພິ່ນໄດ້ເຮັດຕາມປະເພນີປູ່ຍ່າຕານາຍ ເພິ່ນໄດ້ເຮັດສືບທອດກັນມາ. ຕາມເລື່ອງເລົ່າທີ່ສືບທອດກັນມານີ້ກໍນາງສັງຂານນະແມ່ນລູກສາວທັງເຈັດຂອງພະຍາກະບິນລະພົມ. ກົດເກນຂອງແຕ່ລະປີທີ່ເພິ່ນຄັດເລືອກເອົານາງສັງຂານກໍຄື ບໍ່ວ່າຊິເປັນກິລິຍາມາລະຍາດ, ຄວາມຮູ້ຄວາມສາມາດ, ຄວາມງົດງາມແບບຜູ້ຍິງລາວແບບສະໄໝກ່ອນ. ອັນນີ້ຄືເກນຫຼັກໆຂອງນາງສັງຂານແຂວງຫຼວງພະບາງ. ສ່ວນການແຕ່ງກາຍໃນການປະກວດນີ້ຊິແຕ່ງກາຍເປັນເອກະລັກແບບຄົນຫຼວງພະບາງເດີທຸກຄົນເດີ. ກໍຄືທີ່ທຸກຄົນເຫັນຢູ່ນັ້ນແຫຼະທຸກຄົນ, ນຸ່ງສິ້ນໄໝຫຼວງພະບາງ ລວດລາຍແບບປານີດ, ບໍ່ວ່າຊິເປັນລາຍນ້ຳໄຫຼ, ບໍ່ວ່າຊິເປັນລາຍດອກຈັນ. ສ່ວນເຄື່ອງປະດັບເອ້ຍ້ອງຂອງນາງສັງຂານແຂວງຫຼວງພະບາງ ຊິປະດັບດ້ວຍຄຳແບບບູຮານ, ເກົ້າຜົມ, ບ່ຽງແພ ແລະທີ່ຂາດບໍ່ໄດ້ຄືຕ້ອງມີດອກໄມ້ທອງ, ເພາະດອກໄມ້ທອງນີ້ຊິເປັນສັນຍະລັກຂອງຄວາມສູງສົ່ງ. ສ່ວນພາລະກິດສຳລັບນາງສັງຂານທີ່ໄດ້ຮັບຕຳແໜ່ງໃນການປະກວດ ຊິເປັນຕົວແທນເຮັດພິທີທາງສາສະໜາທີ່ສຳຄັນ, ບໍ່ວ່າຊິເປັນການຫົດນ້ຳສົງພະບາງ, ການໄປໄຫວ້ພະຍູ້ຖຳຕິ່ງ, ການຮ່ວມພິທີບາຍສີສູ່ຂວັນ ແລະຕ້ອນຮັບແຂກບ້ານແຂກເມືອງ.